ມື້ນີ້ຂ້ອຍຊິເວົ້າເຖິງພວກທີ່ເວົ້າວ່າລັດຖະບານລາວມັນບໍ່ດີ. ຢາກຮູ້ວ່າມັນບໍ່ດີບ່ອນໃດ? ພວກເຈົ້າຄິດບໍ່ວ່າລັດຖະບານລາວບໍ່ມີແຜນການພັດທະນາປະເທດ? ສະໝອງນີ້ມີໃຫ້ຄິດ, ຢ່າຄິດເລື່ອງອື່ນຫຼາຍວ່າລັດຖະບານລາວມັນບໍ່ດີ. ຈຳໄວ້ເດີ, ຄລິບນີ້ຝາກເຖິງຄົນທີ່ວ່າລັດຖະບານລາວບໍ່ດີ ແລະ ກໍຝາກໄປເຖິງຜູ້ທີ່ວ່າລັດຖະບານລາວພັດທະນາປະເທດບໍ່ໄດ້. ມຶງຮູ້ແນວໃດວ່າລັດຖະບານລາວພັດທະນາປະເທດບໍ່ໄດ້? ມຶງຄິດແນວໃດ? ທີ່ຈິງລັດຖະບານລາວມີແຜນການພັດທະນາຕ່າງຫາກ. ສະໝອງຄິດອີກທີເດີ. ຟັງຄລິບນີ້ ແລະ ຟັງຄລິບອື່ນ. ພວກຂີ້ຂ້າວ່າລັດຖະບານລາວບໍ່ດີ. ທຸຍ ຕາຍໄປຊະ. ມຶງຄິດແນວໃດວ່າປະເທດລາວພັດທະນາບໍ່ໄດ້? ກໍຍ້ອນລັດຖະບານແຫຼະພັດທະນາ. ມຶງຄິດນີ້ ດຽວນີ້ຕ່າງປະເທດເຂົ້າມາລົງທຶນຫຼາຍແລ້ວ ວ່າປະເທດລາວພັດທະນາບໍ່ໄດ້. ດຽວນີ້ຈະເລີນແລ້ວ, ມຶງຄິດເບິ່ງແລ້ວ, ເບິ່ງ ເປີດຕາເບິ່ງ, ຫູເປີດຟັງ, ເຂົ້າໃຈບໍ່ ທີ່ເວົ້າໃນຄລິບນີ້? ທີ່ຈິງລັດຖະບານລາວກໍມີແຜນການດີໆ. ດັນພວກມຶງວ່າລັດຖະບານລາວບໍ່ດີ. ພວກມຶງຄິດແນວໃດ? ພວກມຶງຢ່າຄິດວ່າລັດຖະບານລາວພັດທະນາປະເທດບໍ່ໄດ້. ມຶງຢ່າຄິດເດີ, ມຶງຢ່າຄິດເດີ. ນີ້ສະໝອງບໍ່ຢ່າຄິດ. ໂອ້ ພວກມຶງຈົ່ງແຫກຕາເບິ່ງ, ດຽວນີ້ປະເທດລາວພັດທະນາໄປດ້ວຍດີ. ອີກ 2030 ມັນກໍຈະດີອີກຫຼາຍໆປີເນາະ, ເພື່ອລັດຖະບານລາວຈະພັດທະນາ. ກໍແມ່ນວ່າດົນ, ແຕ່ກໍໃຫ້ໃຊ້ເວລາແດ່ ເພື່ອມີເງິນ. ກໍເອົານຳປະຊາຊົນເຮົານີ້ແຫຼະເງິນ. ພວກເຈົ້າວ່າລັດຖະບານລາວໂກງບໍ່? ທີ່ຈິງລັດຖະບານລາວບໍ່ໄດ້ໂກງ. ເຖິງວ່າຂ້ອຍບໍ່ມີສິດທີ່ຈະເວົ້າແບບນີ້ກໍຕາມ, ແຕ່ຂ້ອຍທົນບໍ່ໄດ້. ເຂົ້າໃຈບໍ່? ທີ່ມີຜູ້ຄົນສ່ວນຫຼາຍເວົ້າວ່າລັດຖະບານລາວບໍ່ດີ, ພັດທະນາປະເທດບໍ່ໄດ້, ຂ້ອຍເຖິງລົງຄລິບນີ້. ພວກທີ່ວ່າລັດຖະບານລາວບໍ່ດີ ຄວນພິຈາລະນາໃໝ່ເດີ.